ກົບຮ້ອງ ນີ້ ຍິນບໍ່? ໂອ້ ມື້ຄືນນີ້ເຕັ້ນຂະໜາດເນາະ ຄືນນີ້ເນາະ ຄັກເນາະ ແມ່ຕິກເຫັນຫານີ້ ແມ່ຕິກສ້າງເຕັ້ນໃຫ້ລາວເດ້ ສ້າງເຫັນຫາເຕັ້ນລາວເດ້ເນາະ. ເອົາ ບໍ່ໄດ້ໄປບຸນກອງເຂົ້າເດ້ ໄດ້ເງິນບັກຫຼາຍເດ້ເນາະ ເຕັ້ນເປັນເສຍ. ຜູ້ນ້ອຍເດ້ ເຂົາແຮ່ງເອົາໃຫ້ຫຼາຍເລີຍເນາະ ຜູ້ນ້ອຍນີ້ເຂົາເອົາເງິນຫຼາຍ. ເອີ ໜ້າຮັກເດ້. ຕົ້ນດີເດ້ ຕົ້ນອັນໃດ? ມັນໝົດນີ້ເນາະ. ເອີ ໄປເດີ ຢູ່ໃກ້ໆເບິ່ງເດີ ມັນກິນຫວາ? ເອີ ເອົາ ເອີ. ເອີ ໄປລະໝົດ ນະ ມັນເຫັນເທື່ອນີ້. ອີ່ມເມື່ອກີ້ແລ້ວ ນະ ຕ້ອງກິນກໍກິນ ນີ້ ມັນກໍເລີຍເລາະກິນໝົດ. ເອີ ໄກ່ດຳກໍກິນໝົດແຫຼະນີ້ນະ ໄກ່ ບ່າວນູນນີ້ນະ ໄປຕະຫຼາດແຕ່ເຊົ້າແທ້ ໄດ້ຫຍັງມາແດ່ ເບິ່ງ ຮະ? ໝາກມ່ວງ ໝາກມ່ວງ. ໂອ້ ຄົນປ່າກິນໝາກມ່ວງບານນີ້ ເບິ່ງ ມາສຳຫຼວດເບິ່ງດູໄດ້ຫຍັງແດ່ ໝາກມ່ວງກັບຫຍັງ? ມ່ວງແລະຂະໜົມ. ໂອ້ ຂະໜົມ ຂະໜົມ ແລ້ວກະນ້ຳໃສໃຈຈິງ ນ້ຳໃສໃຈຈິງແດ່ ນີ້ ເຫັນບໍ່? ອັນນີ້ນະ ຄຣີມ ເຫັນບໍ່? ອັນນີ້ແຫຼະ ອັນຕົວເອງຢູ່ປ່າລະ ເຫັນບໍ່? ມາເຫັນເມຍມື້ຄືນນີ້ຕົກໃຈເລີຍ ເຫັນບໍ່? ແມ່ຜູ້ງາມບໍ່? ຜູ້ງາມກະດອກ. ເອີ ເພິ່ນກະຊື້ມາໃສ່ເດ້ ກະດີລະ. ໂອ້ ມີກາເຟເດ້. ເອີ ແລ້ວອ້າຍເອກຢູ່ໃສ? ຢ່າພາກັນຫາເດີ ອ້າຍຈະເອົາເງິນມາໃຫ້ຄ່າມາຂໍອັນໝາກອັນນັ້ນເດີ. ມ່ວງຫວານນີ້. ສະບາຍດີອີກຍາມເຊົ້າເນາະ. ໂອ້ ເຮັດຫຍັງກິນ ສາວນົກ? ນ້ຳຂວດນົມ. ເອີ ນ້ຳຂວດນົມກໍມີ ນ້ຳຂວດນົມມີ. ຕົ້ມຕິນີ້ ບໍ່ລ້າງຕິ? ລວກ. ໂອ້ ໜ້າຈະນ້ຳອຸ່ນເນາະ. ເອີ ເປັນແກ້ວຫວາ ຢ່າງຫວາ? ເປັນຢ່າງ. ເອີ ຢ່າງອັນນັ້ນ ບໍ່ເປັນຫຍັງ ຖືກຄວາມຮ້ອນໄດ້ ຢ່າງອັນນີ້ນະ ເຮັດມາສະເພາະ. ອ້າວ ກຳລັງເລີ່ມເອົາອອກນົມ. ເອີ ປະໄວ້ຊະ. ນີ້ເຂົ້າສຸກແລ້ວ. ເອີ ກຳລັງຟິງໄຟຕໍ່. ຈະຊອກເກັບຜັກເກັບຫຍັງມາກິນເດີ. ສະຕິກວ່າເຈົ້າບໍ່ໄປເລາະເກັບຜັກເດ້. ເດີ ອີ່ມີບໍ່ໄປເກັບຜັກມາກິນຈັກເທື່ອບາດນີ້. ມີແຕ່ສະຕິກບາດນີ້. ຄືນ້ອງໄດ້ບໍ່ລອດນະ. ຮະ? ຕື່ນແລ້ວບໍ່? ຕື່ນແລ້ວ. ສະບາຍດີຕອນເຊົ້າ. ສະບາຍດີເດ້ລູກ. ເອີ ນົບພຸ້ນນະ ນົບຢູ່ນຳມຸງພຸ້ນນະ. ສະບາຍດີ. ຕື່ນແລ້ວ ເພິ່ນຕື່ນແຕ່ເຊົ້າແລ້ວ. ໂອ້ ຢຽດເສັ້ນຢຽດເອັນແລ້ວ. ເອີ ໃຫ້ຫຍັງບຸນລອດ? ເອົ້າ ເອົ້າ ເອີ ຢ້ານແມ່ໄປປະ. ເອົາຫຍັງ? ເອີ ເອົາລູກກິນໄປ. ຢາກກິນອັນໃດ? ຕັບໄກ່ຕິ? ລຸກຕື່ນກໍກິນ. ອັນນີ້ພິຕີ ຊິນສະຫວັນນະລູກນະ ສາກນັ້ນນະ. ເອີ ນັ້ນແຫຼະ. ດຶງ ໂອ້ ດຶງແກະໆລູກ. ເພິ່ນນະ ກິນແຕ່ເຊົ້າແທ້ລູກ. ຕື່ນແຕ່ເຊົ້າມາກິນເລີຍເນີ. ນະ ນ້ຳລາຍ. ວ້າ ຍັງຫ້າວຢູ່. ວ້າຍ ວ້າຍ ຫ້າວແຕ່ເຊົ້າ ກິນພ້ອມເລີຍ. ຕື່ນມາແລ້ວກິນເລີຍ. ນີ້ ຕື່ນມາແລ້ວກິນພ້ອມເລີຍ. ກິນຊະ ກິນຊະ. ນີ້ ຂຽນຫຍັງ ແອບ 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 ນະ. ກົບຮ້ອງ ນີ້ ຍິນບໍ່? ໂອ້ ມື້ຄືນນີ້ເຕັ້ນຂະໜາດເນາະ ຄືນນີ້ເນາະ ຄັກເນາະ. ແມ່ຕິກເຫັນຫານີ້ ແມ່ຕິກສ້າງເຕັ້ນໃຫ້ລາວເດ້ ສ້າງເຫັນຫາເຕັ້ນລາວເດ້ເນາະ. ເອົາ ບໍ່ໄດ້ໄປບຸນກອງເຂົ້າເດ້ ໄດ້ເງິນບັກຫຼາຍເດ້ເນາະ. ເຕັ້ນເປັນເສຍ ຜູ້ນ້ອຍເດ້ ເຂົາແຮ່ງເອົາໃຫ້ຫຼາຍເລີຍເນາະ. ຜູ້ນ້ອຍນີ້ເອົາເງິນຫຼາຍ. ເອີ ໜ້າຮັກເດ້. ເອົາຫາຢູ່ ຢາກຫາບຸນຂອງເຂົາບໍ່ເຕັມຈຳຕີ ບຸນຫຼອດ ບຸນຂອງເຂົາລະອາຍຊະ ບໍ່ຈັກຊະແມ່ເນາະ. ບຸນກອງເຂົ້າມານະ. ກອງເຂົ້າຫັ້ນນີ້ເຕັ້ນໜ້ອຍໜຶ່ງ ເບິ່ງອ້າຍບໍ່ເຕັ້ນ ເຮັດເຈັບຫູແດ່ ເຮັດກັດ. ປີກາຍນະ ນ້ອຍຢູ່ ປີໜ້າໃຫ້ພໍດີໃຫຍ່ແລ້ວ ປີກາຍມັນນ້ອຍຢູ່ເນາະ ເຫັບກັດຫູແດ່ເດ້ເນາະ. ເຫັບກັດຫູ ບໍ່ໄດ້ເຕັ້ນ. ປີນີ້ເຕັ້ນໄດ້ແລ້ວ ປີນີ້ ຫຼິ້ນ ປີໜ້າ ແກະໃຫ້ລູກມັນແກະບໍ່ເປັນຕິ ເປັນເດີ. ມາ ມາແກະ. ຕື່ນໄປກິນແຕ່ເຊົ້າ. ເດັກນ້ອຍຢາກກິນຫັ້ນແຫຼະ. ໂອ້ ຕື່ນປຸບກິນປັບ. ໃສ່ປາກແມ່ ເອົາເຂົ້າບໍ່? ເອົາເຂົ້າໃສ່ບໍ່? ຢາກກິນແລ້ວລະ. ໂອ້ຍ ຍຸງ. ມື້ຄືນນີ້ເຂົາເປີດເພງເດິກບໍ່ເນາະ? ນ້ອງກໍໄດ້ຍິນຕິ ຫຼືນ້ອງຫຼັບແລ້ວ? ນ້ອງກໍຫຼັບ. ເອີ ນ້ອງບໍ່ໄດ້ໄປຫາເຂົາຕິ? ເອີ ຄືນນີ້ອ້າຍເມື່ອຍເດ້ ອ້າຍກໍນອນເລີຍ. ພຸ້ນນະ ພຸ້ນນະ. ແທ້ອ້າຍບໍ່ໄດ້ຊື້ເອົາມາກາເຟ ຕື່ນນີ້ກໍຕ້ອງກິນ. ໂອ້ ຫຼາຍອັນອ້າຍກໍລືມເນາະ ຈັກສັ່ງເກີບແດ່ ສັ່ງຖ່ານໄຟສາຍແດ່ ທັງຢາສູບແດ່ ສັ່ງຫຍັງ ມາປະນາກ່ອນ ສັ່ງຫຼາຍອັນອ້າຍກໍລືມ. ຫຼາຍອັນອ້າຍກໍລືມ. ເອີ ຫຼາຍເສື້ອໂພດກໍລືມ. ໂອ້ ອາທິດໜ້າເຮົາໂທໄປເອົາເດີ ໂທໄປຕື່ມເດີ. ອ່ະ ກິນແລ້ວໜຶ່ງ. ໂທຄົນບອກອ້າຍວ່າ ອ້າຍຢ່າລືມກາເຟເດີ ຊິໂອ ອ້າຍຄິດເຂົາບໍ່ລືມ. ກິນ ຊິໄປກິນນົມຢູ່ ແມ່ນແນວໃດຫຼອດ ຄາວໃດ ກິນນັ້ນໝົດກ່ອນ. ຍັງບໍ່ເອົາລູກປະນົມຊະ ບໍ່ ເຮົາກິນແຫຼະ ເຮົາກິນເຂົ້າເອົາ ຢາກເຮົາປ້ອນເຂົ້າເອົາ ບໍ່ປືນກິນນົມມາ ໄດ້ບໍ່? ເຂົາລູກໄຫ້ແນ່ ບໍ່ເອົານົມມາກິນນະ. ໄຫ້ກະຢ່າມັນ ມາກິນຊິ ມາໄປເອົາເຄືອເຂົ້າຫໍ່ນະເດີ ອັນຂົມໆນະ. ນ້ອງໄປທັບໆເອົາ ນ້ອງກໍມາທາບ່ອນນົມຫັ້ນແລ້ວ ບັດກິນແລ້ວເຮົາຫຼອດດູດ ມັນຂົມແອະຊິ ມັນກໍບໍ່ກິນແຫຼະເດີ. ເອົາ ເຮົາແລ້ວ ອີກແລ້ວ ຫຼັບ ຫຼັບກໍບໍ່ຕ້ອງກິນນະ ມັນຫຼອກ. ດອຍ ຢູ່ນຳສະຕິກພີ້ນະ. ໃຫ້ນຳກ່ອນເດີ. ສຸມໄຟດັງນັ້ນຕິແມ່ເຖົ້າ ມີຍັງບໍ່ນຳ. ວ່າມີກົກນີ້ໄດ້ເລື່ອງ ແລ້ວວ່າເປັນກົກອັນເຄືອໄກ່ດີທັອກລຳໄສ້ຂອງໄກ່ເດີ ມານີ້ນ້ອງສາວເບິ່ງ. ໃສ່ ເມື່ອກີ້ນີ້ໄກ່ນີ້ມັນຢູ່ຊາດເນາະ ນ້ອງເອີ້ນມາເນາະ. ແລ້ວເຮົາໄປຍັດງັນອັນຕົ້ນໄມ້ອັນນັ້ນ ແລ້ວມັນໄມ້ຕົກລົງມາ ມັນກໍເກັບກິນໝົດເດ້. ຕົ້ນໄມ້ເດ້ ຕົ້ນໄມ້ ເປັນບ່ອນຜະລິດອາຫານເດ້. ໂອ້ ອັນນີ້ໄດ້ຕົ້ນດີເດ້. ຕົ້ນອັນໃດ? ມັນໝົດນີ້ນະ. ເອີ ໄປເດີ ຢູ່ໃກ້ໆເບິ່ງເດີນ້ອງ. ມັນກິນຫວາ? ເອີ ເອົາ ເອີ ເອີ ໄປລະໝົດ. ນ້ຳມັນເຫັນເທື່ອນີ້. ເອົາ ເມື່ອກີ້ແລ້ວ ນະ ຕົວກິນກໍກິນ. ເອີ ມັນກໍເລີຍເລາະກິນໝົດ. ເອີ ໄກ່ດຳກໍກິນໝົດແຫຼະນີ້ນະ ໄກ່ນີ້ນະ. ໂອ້ ຫຼົ່ນໝົດເນາະ. ເລີ່ມຕາມມາຍັນກິນພຸ້ນນະ. ໂອ້ ຄັກ ໄປຈັດແຕ່ໝໍ້ໄປຄຸກຫຼາຍໆຕົ້ນນີ້ເນາະ. ກິນແທ້ນີ້ບໍ່ ນີ້ກໍກິນໄດ້ເລື່ອງ ໂອ້ ສະດັນນະ. ມາກິນໝົດນະ. ເອີ ແລ້ວກໍດີທັອກມັນນະ. ມັນກໍຊິຈ່ອຍໄວ້ ກໍດີທັອກມັນນະ. ດີທັອກລຳໄສ້. ອ້າວ ກໍແບບຄົນກິນນີ້ດີທັອກລຳ ດີທັອກລຳໄສ້ໄກ່. ແນວເລີ່ມມາກິນອັນວ່າບໍ່ເຫັນ. ບໍ່ ເມື່ອກີ້ມັນກິນຫຼາຍແລ້ວ ສອງສາມເທື່ອເດ້. ເອີ ມັນກິນແລ້ວອີ່ມບໍ່ ຕົວໃດມັນ ນັ້ນມັນອີ່ມ. ຕົວກິນຫຼາຍກໍຊິອີ່ມເນາະ. ບາງທີກໍບໍ່ມັກລົດຊາດເດ້. ໂອ້ຍ ຄືວ່າຊິຟາດໆ ຊົບໆ ແບບຄົນເຮົານີ້ນະ. ບໍ່ເລືອກຕີໄກ່. ບໍ່ເລືອກ. ໂອ້ ຄັກ ຈະໄດ້ໄປຈັດກ່ອນ ຈັດໄປປູກເປັນຈຸດໆ ແລ້ວເຮົາເຮັດລູກໄກ່ອອມ. ບັກຫຸ່ງນີ້ກໍດີເດ້ ວ່າບັກຫຸ່ງມາຕະກົບນີ້ນະ ຕະກົບມັນປຸກ ໄອ້ວ່າຕະກົບໜ້າຈະປຸກເປັນໄວກວ່າ. ຕະກົບນີ້ເປັນຕະຫຼອດເນາະ. ເອີ ຕະຫຼອດເດ້ ອັນນີ້ເປັນຍາມ ປີນີ້ເປັນຍາມດຽວ. ເອີ ຄືວ່າຕະກົບນີ້ປູກນີ້ ມັນຫຼົ່ນຫັ້ນກິນ ແລ້ວໄກ່ກິນດີກວ່າ. ວ່າຢູ່ສວນເຂົາຫັ້ນ ເຂົາປູກສາມສີ່ຕົ້ນນີ້ ເຂົາເອົາລ້ອມຄອກໄກ່ໄວ້ເລີຍ. ປ້າ ຄິດໄອເດຍອອກລະເນາະ ຊິໄປເພາະມັນຫຼາຍໆ ແລ້ວບໍລິເວນໃດທີ່ເຮົາເກັບລູກໄກ່ໃນຕົວນັ້ນ ເຮົາອ້ອມ ເຮົາໄປເບ້ຍມັນອອກ ເຮົາໄປປູກ ແລ້ວກໍອ້ອມໄວ້. ມັນໃຫຍ່ວິບແລ້ວກໍແມ່ນ ກໍຊິເອົາແຕ່ລະເຊົ້າ ແຕ່ເຊົ້າແຕ່ແລງ ມັນຫຼົ່ນມາ ມັນຊອບກິນຕາມກອງເລີຍນະ ແລ້ວຄົນກໍກິນໄດ້ ໄກ່ກໍກິນດີ. ສະອອນກໍລ້ຽງລະແພດີນີ້ເນາະ ເປັນຕາມັນນຳກໍ. ດຽວນີ້ມັນເລາະອັນນັ້ນເດ້ ເລາະຟັກໄຂ່ຕຳຮົ່ມຕຳຫຍັງຊີ້ກໍໄດ້. ເອີ ເຫັນບໍ່ ບາງຕົວແຕກມາກໍອອກມາ ແມ່ນອອກມາແນວນີ້. ແຕ່ມັນກໍຊິຮູ້ດອກ ບໍ່ໃຊ່ ອີບໍ່ຟັກມັນຝົນເນາະ. ນ້ອງຄິດວ່າຊິລ້ອມອ້ອມໝົດເລີຍປ່າແບບນີ້. ໝົດເລີຍ ອ້ອມໝົດເລີຍ ໃຫ້ມັນປ່າ ເອົາເປັດເຂົ້າແດ່ ເອົາເປັດກາບນະ. ແມ່ເຈວອນເພິ່ນເວົ້າແລ້ວວ່າເຮົາຕ້ອງມີເປັດກາບ ເປັດກາບ ເພາະມັນ ໜຶ່ງມັນຈະອະນາໄມໃບໄມ້ເນາະ ສອງມັນຈະຫາໄຂ່ ຫາໄຂ່ ຫາໄຂ່ ເຮົາໄດ້ກິນຕະຫຼອດນະ. ແລ້ວບັດນີ້ຫັ້ນ ຕົວປີນີ້ມັນ ບັນດາອາຫານເຮົາຍັງຂາດ ເພາະວ່າເຮົາເລັງໃສ່ອັນປູກສາລີນະ. ຄັນເກັບປູກສາລີໄດ້ແລ້ວກໍແມ່ນ ຕື່ມຈັກໜ້ອຍ ອັນພໍ່ແສງທອງເພິ່ນຊິໄດ້ລົງມາຈັດການເລື່ອງລູກໄກ່ນີ້. ເອີ ເຮັດຄືນເນາະ. ເຮັດຄືນ ປັບປຸງຄືນ. ຖ້າອັນຈັດສັນມັນຖືກຕ້ອງແລ້ວກໍໂອເຄແລ້ວບັດນີ້. ວ່າທີ່ຜ່ານມາມັນ ເຮົາກໍບໍ່ຮູ້ວ່າຊິປຸກເຮືອນຢູ່ເທິງເນາະ ເພາະວ່າຄືວ່າຊິປຸກຢູ່ລຸ່ມພີ້ນະເນາະ. ເອີ ດຸດລຸ່ມບໍ່ແຫ້ງນະ. ໜ່ວຍງານມາກວດເບິ່ງຊັ້ນ ໂອ້ ບໍ່ໄດ້ເລື່ອງ ມັນຄືວ່າແຫຼະ ມັນຊິເຂົ້າໄດ້ເນາະ ມັນແບບຈັ່ງໃດ ຄັນວ່າຫ້າຫຼັງເນາະ ຊິເຂົ້າໄປໄດ້ເທົ່ານັ້ນ ອ້ອມຕ່າງ ແລ້ວບັດນີ້ມາເຮັດແບບນີ້ ມັນຊິມັນຫັ້ນນະ. ເອີ ວ່າຄ່ອຍພັດທະນາໄປ. ໂອເຄລະ ມີແຕ່ວ່າຕໍ່ໄປກໍຫາລາວມາເບິ່ງອັນລູກໄກ່ນີ້. ຈຸດດີນີ້ເຮົາຮູ້ແລ້ວ ດຽວນີ້ງົມຜິດງົມຖືກມາກໍຄືລ້ຽງໄກ່. ເອີ ລ້ຽງໄກ່ນີ້ຈະວ່າເປັນການທີ່ວ່າເຮັດຖືກ ລ້ຽງໄກ່ນີ້ ມັນແພ້ດີເດ້ເນາະ ມັນເບິ່ງກໍແພ້ດີເດ້. ຂະໜາດອາຫານນີ້ກໍຍັງບໍ່ຂະຍັກຄັກປານໃດ ກໍຍັງແພ້. ຕອນໜ້າຈະເອົາໄກ່ນີ້ແຫຼະເປັນອາຫານຫຼັກໃຫ້ເຂົານະ ລ້ຽງເອງ ແລ້ວກໍລ້ຽງທາງນີ້ແດ່ ທາງນີ້ແດ່ ທາງນີ້ນີ້ກໍຊິລ້ຽງວ່າເລື່ອງກົບເລື່ອງອັນນັ້ນແຫຼະບັດນີ້. ເອີ ທາງໜ້ານີ້ເຮົາກໍຈັດເປັນໂຊນການກະເສດໄດ້ເດ້ ກົບບໍ ພວກນີ້ນີ້ກໍໄປທາງເລື່ອງນີ້ນີ້ນະ. ຢູ່ທາງລຸ່ມມັນເຂດເກົ່າຫັ້ນ ນ້ອງກໍຊິເອົາອັນ ຊ່ວງໄລຍະນີ້ນີ້ກໍຊິໄດ້ເອົາອັນກົກກ້ວຍມາປູກ ມັນຕຽມເປັນປ່າກ້ວຍເຂົາ. ໃນຕໍ່ໜ້າຜູ້ເຖົ້າຜູ້ແກ່ນີ້ ຄືວ່າຄັນຢູ່ນາມັນເຂົາກໍ ມັນກໍໄກເນາະ. ເອີ ອາດຈະກິນກ້ວຍ ພາກັນເຂົ້າໄປກິນນີ້ ອ້ອຍກໍເຂົ້າໄປຕັດນີ້ຫັ້ນນະ. ແມ່ນແຫຼະ ໜ້າຈະດີ ເພາະວ່າເຂດນີ້ມັນອັນນ່າ ຄັນຊິປູກຕົວອື່ນຫັ້ນນະ ເປັນກ້ວຍບໍ່ເປັນອ້ອຍ ຄືນີ້ມັນຄືຕົວທີ່ມັນຄືນນະ ເພາະເຮົາລອງປູກຫຼາຍພືດແລ້ວເດ້. ແມ່ນແຫຼະ ຕົວໃດບໍ່ຄືນເຮົາກໍບໍ່ປູກ ປູກທີ່ມັນອັນທົນແລ້ງທົນຝົນໄດ້ຫັ້ນນະ ເອີ ທົນແລ້ງໄດ້ຫັ້ນນະ. ບໍ່ ອ້ອຍນີ້ມາຊ້ຳເບິ່ງກໍຂຶ້ນ. ເອີ ກ້ວຍນີ້ຂຶ້ນໝົດແລ້ວ. ທີ່ວ່າອີ່ແມ່ເພິ່ນມາປູກຫວ່າງປີກາຍນີ້ກໍຂຶ້ນໝົດເລີຍ ກໍຊິໄດ້ເອົາຄືນບັດນີ້. ແລ້ວຊ່ວງທີ່ເຮົາປູກນີ້ນ້ອຍໆນີ້ ເຮົາກໍຈະເອົາໝາກບວບອອກຫຍັງມາປູກຊ້ອນຕື່ມບັດນີ້. ເອີ ຊ່ວງນີ້ນະ ຕົວຄ້າງເກົ່າຫັ້ນເນາະ. ປີໜ້ານີ້ກໍກວນມາຫຸ້ມໝົດແລ້ວກໍຮັກສາກ້ວຍຂຶ້ນ. ເອີ ຫຍັງຕ່າງໆນະ ກ້ວຍຄັນມັນໄດ້ແຜ່ລະແຜ່ໄປຕະຫຼອດເລີຍ ເປັນດົງກ້ວຍຫັ້ນເລີຍກໍໄດ້ນະ. ຄັນວ່າປູກ ຄັນວ່າປູກອັນນັ້ນ ຖ້າວ່າປູກອັນໝາກໄມ້ມັນກໍວ່າບໍ່ຂຶ້ນນະ ບໍ່ຂຶ້ນ ດິນແຫ້ງ. ເອີ ຄັນວ່າກ້ວຍອ້ອຍນີ້ພໍຂຶ້ນຢູ່. ເອີ ກໍເລີຍວ່າໃນຕໍ່ໜ້າເຮົາກໍຄິດວ່າຈະໄປປູກຢູ່ເຂດອັນນາພຸ້ນເອົາ ເພາະພຸ້ນດິນສົດເດ້. ແລ້ວກໍທ່ຽວໄປເປັນສວນຜັກຢູ່ພຸ້ນເອົາເນາະ. ເອີ ແມ່ນ ເພາະສວນຜັກນີ້ປູກຕາມລະດູການເດ້. ເອີ ຊ່ວງນີ້ຜັກນັ້ນ ສ່ວນທາງນັ້ນກໍຊິແມ່ນທາງເຫຼົ່າ ຫ້ອງນ້ຳກໍຊິແມ່ນເຮັດອັນໂຮມ ເອີ ເຮືອນໂຮມ ເຮືອນໂຮມ. ເພາະວ່າ ເອົາດິນໄປຮອດທາງຫຼັງຫ້ອງນ້ຳພຸ້ນຫວາ? ຮອດທາງຫຼັງ. ອໍ ເພາະກຳລັງຊິຂຶ້ນແຜນນີ້ ໜຶ່ງວ່າຊິເວົ້າເລື່ອງ ເພາະວ່າທາງເມືອງເພິ່ນຊິລົງມາກວດໃນອາທິດຕໍ່ໄປນີ້ເນາະ. ກໍຊິໄດ້ຂຽນບົດລາຍງານເພິ່ນວ່າຄວາມຕ້ອງການ ແລ້ວກໍຢາກພັດທະນາອີ່ຫຍັງຈຸດ ຫຼັງຈາກທີ່ວ່າເຮືອນແລ້ວຫັ້ນນະ. ເອີ ເພາະວ່າທີ່ຜ່ານມາກໍເປັນແຜນການທີ່ວ່າໂຄງການເຮືອນເນາະ ແລ້ວກໍທີ່ດິນອີ່ຫຍັງຕ່າງເຮົາກໍສະເໜີໄປເປັນທີ່ຮຽບຮ້ອຍ ແລ້ວກໍສຳເລັດ. ແລ້ວຕອນນີ້ຕໍ່ໄປກໍຊິເວົ້າເລື່ອງເຮືອນໂຮມນີ້ ເວົ້າເລື່ອງບັນດາຕົ້ນໄມ້ ເວົ້າເລື່ອງຮົ້ວອ້ອມອີ່ຫຍັງຕ່າງນະ ຄ່ອຍວ່າກັນໄປ ເພາະວ່າຍາມທີ່ວ່າເພິ່ນໃຫ້ຂຶ້ນແຜນແລ້ວ ຂຶ້ນໄປໂລດ ໄດ້ບໍ່ໄດ້ກໍຢ່າ. ໜຶ່ງເຮືອນໂຮມ ສອງ ຫົວອ້ອມແດ່ ແລ້ວກະພືດໝາກໄມ້ອັນໃດທີ່ເໝາະສົມປູກ ເຮົາກະສະເໜີເພິ່ນຕາມນັ້ນຫັ້ນ ເພາະວ່າເຮົາຮູ້ຕົວຈິງເດ້ວ່າປູກອັນນີ້ມັນຂຶ້ນ ແລ້ວກະສະເໜີຂໍເບ້ຍນຳເພິ່ນ. ແມ່ນໆ ຫຼືວ່າຄັນເພິ່ນວ່າ ບ່ອນນັ້ນມັນມີ ຊິໄປຂໍເຂົາມາໄດ້ກະໄປເອົາຕາມນັ້ນ. ແມ່ນ ອາດຈະບໍ່ໄດ້ຊື້ກໍນະ ເປັນກ້ວຍເປັນຫຍັງນີ້ນະ. ດີແລ້ວ ຄ່ອຍໄປ ເພາະວ່າເລັງໃສ່ເຮືອນແລ້ວ ແລ້ວກໍຕໍ່ໄປກໍເລັງໃສ່ອາຫານບັດນີ້. ແມ່ນແຫຼະ. ມີເຮືອນຢູ່ ມີອາຫານ ແລ້ວກໍ ໂອ້ ເຄື່ອງນຸ່ງຫົ່ມກໍມີແລ້ວເດ້. ແມ່ນແຫຼະ. ປັດໄຈສີ່ຄົນເຮົານະ. ຄົບແລ້ວກໍສົມບູນແບບແລ້ວ ມີເຮືອນກໍແລ້ວແລ້ວ ເຄື່ອງນຸ່ງຫົ່ມກໍມີແລ້ວ ອາຫານກໍແຕ່ວ່າຍັງຂາດໆເຂີນໆຢູ່. ຫຼັງຈາກມອບເຮືອນແລ້ວ ເປັນທາງການແລ້ວ ກໍຊິແມ່ນວ່າເລື່ອງກຽມຂໍສະເໜີແຜນຂຶ້ນສຳມະໂນຄົວຫັ້ນ. ສຳມະໂນຄົວ ແລ້ວກໍວ່າເລື່ອງອັນສິດທິໃນການດູແລຮັກສາ ແບບເພິ່ນເອີ້ນຈັ່ງໃດ ເວົ້າເລື່ອງປະກັນໄພຊີວິດຂອງເຂົາຫັ້ນແຫຼະ. ປະກັນສັງຄົມ. ປະກັນສັງຄົມ. ຄັນຖ້າເຮົາມີອັນນ່າ ຄັນມີບັດປະຈຳຕົວນະ ເຮົາໄປເຂົ້າໂຮງໝໍລັດນະ ຈະບໍ່ໄດ້ຈ່າຍ. ເພາະວ່າລັດຢູ່ທາງຝັ່ງລາວນີ້ກໍມີນະໂຍບາຍ ກໍຄືປະຊາຊົນທີ່ມີບັດ ຖືບັດຫັ້ນນະ ຈະໄດ້ຮັບຍົກເວັ້ນໃນການປິ່ນປົວໃນພະຍາດພື້ນຖານ. ຄືເຜົ່ານີ້ນີ້ຈະໃຫ້ເປັນແບບເຜົ່າພິເສດເລີຍນະ. ເຈັບເປັນໝົດເທົ່າໃດກໍຢ່າ ໃຫ້ອັນ ລັດຊ່ວຍ. ລັດຊ່ວຍ ເພາະວ່າຈະໄດ້ເຮັດຕົວນີ້ແຫຼະ. ເຜີໆວ່າ ເອົາຫົວໜ້າເຜົ່າຄັນນັ້ນເດ້ ແຂນແດ່ ບໍ່ງໍແລ້ວ. ບໍ່ ນ້ອງກໍໄດ້ນະໂຍບາຍແລ້ວ ໄປໂຮງໝໍປານໃດປານໜຶ່ງກໍບໍ່ໃຊ່ໄດ້ເສຍແລ້ວເດ້ ຄັນບໍ່ແມ່ນອັນນ່າ ຢາທີ່ບໍ່ມີຢູ່ໃນໂຮງໝໍແລ້ວແມ່ນໄດ້ເສຍ. ຄັນຢາມີຢູ່ໃນໂຮງໝໍແລ້ວມັນບໍ່ໄດ້ເສຍ. ໂອ້ ເຮົາສຳວ່າຢາແກ້ປວດ ຢາແກ້ໄອ ຢາພວກອັນວັນນະໂລກ ວັນນະໂລກ ຢາພວກນີ້ນະແມ່ນຟຣີໝົດນະ. ເນາະ. ນອກຈາກຢາຕ້ານມະເຮັງເສຍ ບໍ່ມີແນວນັ້ນ. ດີລະ ຄ່ອຍໄປ. ໂອ້ ຊົມເຊີຍໄດ້ ມາຮອດຂັ້ນນີ້ໄດ້ແລ້ວເດ້. ຊົມເຊີຍໜ້ອຍເນາະ. ເຫຼືອແຕ່ໜ້ອຍດຽວໜຶ່ງ ໜ້ອຍດຽວຕໍ່ໄປນະ ແລ້ວກະ ຫຼັງຈາກນັ້ນກະເບິ່ງແຕ່ວ່າພຶດຕິກຳເຂົາເຈົ້າຊິເຮັດແນວໃດຕໍ່ ຄ່ອຍວ່າກັນຕໍ່. ເຮົາສ້າງເຮົາໄດ້ສ່ຳນີ້ແລ້ວ ໃຜຊິສ້າງສານຕໍ່ໃຫ້ມັນໄດ້ດີກະຊົມເຊີຍ ຄັນບໍ່ໄດ້ດີກະຊິພະຍາຍາມ ຜູ້ນຳກະຊິຄ່ອຍບອກຄ່ອຍສອນໄປຊັ້ນແຫຼະເນາະ. ມັນຊິໄດ້ດີໝົດທຸກຄົນມັນກະບໍ່ໄດ້ແລ້ວ ມັນຕັ້ງວ່າ 19 ຄົນ. ແຄ່ນີ້ຄືນໜຶ່ງນີ້ຍາກບໍ່ຍາກເນາະ ຮູ້ລະ ພາກສ່ວນຢູ່ໃນປ່າເປັນແນວໃດຫັ້ນນະ. ຄືຊິບໍ່ ກໍຄືຊິຍາກລະ. ມັນຈະຂຶ້ນຕໍ່ປານໃດລະເນາະ. ເຮົາພັດທະນາເອົາຄົນຢູ່ພື້ນທີ່ນີ້ແຫຼະ. ນີ້ໂດຍສະເພາະຄືອັນສາວຕິກນີ້ ສາວຕິກນີ້ເຮົາຮູ້ວ່າບໍ່ໄດ້ລະ ແຕ່ວ່າອະນາຄົດຂ້າງໜ້າ ຖ້າວ່າລາວມີຄົນທີ່ວ່າໃຝ່ປ່າຊ້າງເນາະ ອາດຈະເປັນໄປໄດ້. ອັນນີ້ເຮົາຄິດຕົວນີ້ ອັນທີໜຶ່ງ. ອັນທີສອງກໍຄືລູກຂອງແມ່ເຖົ້າມີຫັ້ນ ຊື່ຊົງຫັ້ນນີ້ ນ້ອງກໍໄດ້ນຳສະເໜີທາງເມືອງແລ້ວ ກໍທາງບ້ານທີ່ວ່າຜູ້ກ່ຽວສັງກັດຢູ່ຫັ້ນ ເຂົາກໍເຫັນດີເຫັນພ້ອມໝົດເດ້. ໃຫ້ນ້ອງໄດ້ລົງພື້ນທີ່ ລົງພື້ນທີ່ໄປກວດກາເບິ່ງວ່າໃຊ້ແນວຄິດລະດົມຫັ້ນນະ. ລະດົມອີ່ຫຍັງຕ່າງ ດຽວໄດ້ໄປເບິ່ງທາງຊ່ອງ BN ເນາະ. BN ຊາວລາວ ຖ້າເພິ່ນຟື້ນຕົວກ່ອນ ຕອນນີ້ ຕອນນີ້ຊ່ອງໃຫຍ່ຂອງບຸນນຳມັນຖືກບລັອກ ແຕ່ວ່າກໍຄືຊິຄືນມາແລ້ວແຫຼະເນາະ. ສ່ວນຄລິບນີ້ລົງກໍໜ້າຈະຟື້ນກັບມາແລ້ວ ໜ້າຈະໄດ້ລົງແລ້ວ ແລ້ວກໍໜ້າຈະໄດ້ເຫັນອັນນ່າ ບຸນນຳໄປຕາມຫາ ແມ່ນລະ ຊື່ຊົງເນາະ. ແມ່ນລະ ຢູ່ນາແວນ ເພາະວ່າຊິໄປຊ່ວງນີ້ກໍຄືວ່າແຫຼະ ມັນຝົນຕົກນີ້ມັນເຂົ້າບໍ່ໄດ້. ທາງມັນທາງດິນແດງເດ້ ທາງຍາກເດ້. ຄັນໄດ້ມາຊ່ອຍກໍດີ. ກໍຄິດຢູ່ ກໍຊິໄດ້ທຸ່ມເທທຸກແນວ ພີ່ນ້ອງເອີຍ. ແນວໃຫ້ມັນເກີດ ມັນບໍ່ຍາກເກີນຄວາມສາມາດດອກ ບ່າວບຸນນຳຄິດວ່າ. ເພາະວ່າອັນນີ້ເປັນຄົນບ້ານເຮົາແຫຼະ. ແລ້ວກໍເຊື້ອສາຍ ເວົ້າຄວາມໝົດເດ້ ຄັນສົມມຸດເຮົາລະດົມອີ່ຫຍັງຕ່າງ ຄັນວ່າແນວໃດລະກໍບໍ່ຢູ່ອີ່ຫຍັງ ກໍຊິແມ່ນມອບໃຫ້ທາງບ້ານຈັດການ ວ່າເລື່ອງໃຊ້ມາດຕະການບັງຄັບເລີຍ. ແນວໃດ ແບບວ່າ ເວົ້າຄວາມໝົດເນາະ ເຈົ້າຕ້ອງກັບຖານເກົ່າ ຖິ່ນເກົ່າ ເຈົ້າຕ້ອງໄປຢູ່ບ່ອນທີ່ວ່າເຈົ້າຄວນຢູ່ ເພາະຢູ່ນີ້ເຈົ້າບໍ່ມີສ່ວນໝູ່ຄົວຕົວເລັກ ເຈົ້າບໍ່ມີສິດທີ່ວ່າຈະຢູ່ບ້ານນີ້ຫັ້ນນະ ເວົ້າແບບນີ້ເລີຍ. ເອົາກົດໝາຍບັງຄັບ ເພາະວ່າຄວາມຈິງເດ້ ຄັນຈະຢູ່ປ່າ ຄັນເຮົາໄປຢູ່ປ່ານເຂົາຕ້ອງເລື່ອງ ເຮົາກໍບໍ່ໄປເດ້. ຄັນເຮົາຢູ່ບ້ານຕົວເອງກໍສ່ຳບໍ່ມີສ່ວນໝູ່ຄົວຕົວເລັກຕ່າງໆຫັ້ນນະ ບໍ່ມີບ່ອນຢູ່ບ່ອນນອນເນາະ. ກໍເລີຍວ່າອັນນັ້ນ ແຕ່ວ່າບໍ່ເໜືອຄວາມພະຍາຍາມ ບ່າວບຸນນຳຈະລະດົມສຸດທີ່ ບໍ່ໃຫ້ຮອດຂັ້ນນັ້ນ. ຖ້າຮອດຂັ້ນນັ້ນກໍຈຳເປັນເນາະ ຄັນວ່າຕ້ອງໄດ້ໃຊ້ໄມ້ແຂງ ເພາະອັນນີ້ມັນພື້ນທີ່ຂອງເຂົາແລ້ວນະ. ອັນນັ້ນແມ່ນໄມ້ສຸດທ້າຍ. ໄມ້ສຸດທ້າຍນີ້ກໍຄິດກະເບິ່ງ. ໂອ້ຕາ ອອກຕະຫຼາດມາແຕ່ເຊົ້າແທ້ ບ່າວນູນນີ້ນະ. ໄປຕະຫຼາດແຕ່ເຊົ້າແທ້ ໄດ້ຫຍັງມາແດ່ ເບິ່ງ ຮະ? ໝາກມ່ວງ ໝາກມ່ວງ. ໂອ້ ຄົນປ່າກິນໝາກມ່ວງບານນີ້. ເບິ່ງ ມາສຳຫຼວດເບິ່ງດູໄດ້ຫຍັງແດ່ ໝາກມ່ວງກັບຫຍັງ? ມ່ວງແລະຂະໜົມ. ໂອ້ ຂະໜົມ ຂະໜົມ ແລ້ວກະນ້ຳໃສໃຈຈິງ ນ້ຳໃສໃຈຈິງແດ່. ນີ້ ເຫັນບໍ່? ອັນນີ້ນະ ຄຣີມ ເຫັນບໍ່? ອັນນີ້ແຫຼະ. ຄັນອັນຕົວເອງຢູ່ປ່າແລ້ວ ເຫັນບໍ່ ມາເຫັນເມຍມື້ຄືນນີ້ຕົກໃຈເລີຍບໍ່? ແມ່ນຜູ້ງາມບໍ່? ຜູ້ງາມກະດອກ. ເພິ່ນກໍຊື້ມາໃສ່ເດ້ ກໍດີແລ້ວ. ໂອ້ ມີກາເຟເດ້. ແລ້ວອ້າຍເອກຢູ່ໃສ? ຢ່າພາກັນຫາເດີ ອາດຈະເອົາເງິນມາໃຫ້ຄ່າມາຂໍອັນໝາກອັນນັ້ນເດີ. ມ່ວງວານນີ້. ໂອ້ ມະເຂືອຍັງຫຼາຍຢູ່ເນາະ. ໂອ້ ຫຼາຍ ໂອ້ ໂອ້ ດີ ໂອ້ ໄດ້ກິນຕະຫຼອດຊັ້ນນະ. ກຳລັງເປັນນັ້ນນີ້. ຂົ້ວກໍໄດ້ ຕຳກໍດີ. ໂອ້ ຈະໄດ້ເພີ່ມຕື່ມບໍ່ວະ? ເອົາເພີ່ມກໍດີໄດ໋ ມະເຂືອນີ້ນະເນາະ. ມະເຂືອເພີ່ມຕື່ມກໍໄດ້ເນາະ. ປູກຕື່ມ. ຮູ້ບໍ່ຜູ້ໃດປູກມະເຂືອນີ້? ຮູ້ບໍ່ຜູ້ໃດປູກ? ນັ້ນລະອ້າຍເດີ. ນາ ຈື່ໄດ້. ໂອ້ ຂອບໃຈ ຂອບໃຈ ເຈົ້າມືເດີ. ລາວຍັງບໍ່ຢູ່ເຝົ້າຊະເດີ ຍັງປະນີ້ປະມະເຂືອ. ນ້ອງກັບອ້າຍເດ້ ລາວຈື່. ໂອ້ ບັດນີ້ອ້າຍຈະປູກຕື່ມ ມາຊ່ວຍອ້າຍເດີ. ປູກຫຼາຍ ບໍ່ໃຫ້ມັນອຶດອາຫານນ້ອງເອີຍ. ຫວ່ານລະກະລູກປູກບົ້ງກໍໄດ້ເນາະ. ອ້າຍຊິຊື້ມາກາກ່ອນ ກາເພີ່ມຕື່ມ ແມ່ນແຫຼະ. ຄົນເຮົາເພີ່ມຫຼາຍ ອາຫານເຮົາຕ້ອງມີຫຼາຍເນາະ. ໂອ້ ດີໃຈນ້ອງ ທີ່ວ່າຄວາມຊົງຈຳນ້ອງຍັງຈື່ອ້າຍ. ອ້າຍກໍເລີຍບາງເທື່ອອາດຈະນັ່ງໄຫ້ວ່າ ໂອ້ຍ ບ່າວນູນນະເນາະ ເປັນຈັ່ງໃດວະ. ຕອນຢູ່ໃນປ່ານຳກັນແຕ່ກີ້ເນາະ ເຮົາລົມກັນເຮັດໄຮ່ນາມັນກັນ ບັດສຸດທ້າຍມາຮອດບ່ອນມີເຮືອນມີຫຍັງ ແລ້ວນ້ອງໜີປະອ້າຍນະ ບາງເທື່ອອ້າຍໄຫ້ເລີຍກໍເນາະ ເວົ້າຄວາມຈິງ. ແລ້ວວັນນີ້ນ້ອງກັບຄືນມາຫາອ້າຍເດີ. ນີ້ກໍອ້າຍກໍນ້ອງຢູ່ນີ້ແຫຼະ. ຢູ່ນີ້ເນາະ. ບໍ່ແນ່ເຂົາກໍຊິໃຫ້ຫຼາຍບໍ່ດີ ຄັນນ້ອງຈະຂາຍເຄື່ອງຄືແຕ່ກີ້ຫັ້ນນະ. ໃນຂາຍເຄື່ອງເຂົາຊິຕັ້ງຮ້ານໃຫ້. ຂາຍຢູ່ເທິງຫັ້ນລະ ເວລາເຂົາແຂກມາຫຼິ້ນນະ. ບ່ອນຫັ້ນ ຄັນວ່າເທິງແລ້ວ ຄັນນ້ອງມັກຢູ່ລຸ່ມນີ້ກໍຕ້ອງຢູ່ລຸ່ມນີ້ກໍໄດ້. ນັ່ງລຸ່ມກໍໄດ້. ລຸ່ມກໍໄດ້. ນ້ອງຕ້ອງຢູ່ດົນເດ້ກ່ອນ. ໂອ້ຍ ເຮັດແທ້ໆ ກໍ ນ້ອງເຮັດຮ້ານອັນນັ້ນ. ເອົ້າ ມັນຫຍັງເປັນອັນນັ້ນ? ວ່າຄີມ. ຮະ? ທາຄີມ. ອັນແຫຼະ ກັນ ທາຄີມຈັ່ງໄດ້ຮອດໝວກກັນນະ. ລອງໃສ່ວິທີກ່ອນໃສ່. ບໍ່ແມ່ນອັນ ທາບໍ່ ຂາຍນີ້ເດີ. ຕັ້ງຮ້ານຢູ່ນີ້ອັນໜຶ່ງ ເວລາແຂກມາກໍສະບາຍດີເດີ. ອີ່ພໍ່ອີ່ແມ່ລາວມີໝາກມ່ວງບໍ ລາວມີຍອດບຸນຍອດໄຫວ້ມາປະຢູ່ນີ້ເລີຍ. ເຂົາມາເຂົາກໍຊິມາ ອ້າຍກໍຈະໄລຟ໌ສົດ ບໍ່ຍາກເລື່ອງອັນ ເລື່ອງຄົນຈະມາຊື້ນະ ອ້າຍຈະໄລຟ໌ສົດ. ໂອ້ ມື້ນີ້ບ່າວນຸ່ນມີອັນໝາກຄໍເດີ ໃຄມາເອົາເດີ ຊິມື້ໜຶ່ງກໍມາແລ້ວເນາະ. ຈັ່ງນັ້ນ ເຮັດເປັນຮ້ານພວກນ້ອງເລີຍ ດີເດີ. ນ້ອງວ່າຈະຂາຍເຄື່ອງຫັ້ນຄັ້ງນີ້ເດ້ ກໍມາຢູ່ດົນເດ້ກ່ອນ. ໂອ້ ຈຶ່ງອີເບິ່ງວ່າເຂົາຂາຍແລ້ວຊື້ຫຍັງແດ່ ຊິຈຶ່ງອີຮູ້. ອັນນີ້ ຈຸອັນນີ້ມັນຈຸຜະລິດ ຈຸນີ້ນະ ຈັດໄປ ເອົາ ເອົາມາຄົນມາຂາຍໃຫ້ນ້ອງ. ມາຝາກນ້ອງຂາຍ ນ້ອງຂາຍເງິນເຂົາຕອບກຳໄລ ເຂົ້າຫານ້ອງນີ້. ຫຼືວ່າ ເອົາ ຄັນນ້ອງກໍຢາກໄປແລ້ວກໍບອກໃຫ້ເມຍກັບລູກເພິ່ນເຝົ້າ. ເມຍກັບອັນຮ້ານເຮົາຂາດເຄື່ອງແລ້ວເດີ ແລ້ວຜົວຈະໄປຊອກເຄື່ອງມາໃສ່ກ່ອນ. ອ້າຍ ໄດ້ປູໄດ້ຫຍັງກໍມາຂາຍໝົດນະ. ຂາຍໝົດ ປູປານີ້ນ້ອງກໍເອົາມາໄດ້ນີ້. ຫວາຍຊິກໍເອົາມາຂາຍເດີ. ເອົາ ເປັນຫຍັງອັນນັ້ນ? ຂັດຊິຕິ ນ້ອງນົກ ນ້ອງນົກ ອ້າວ ເປັນຫຍັງວະ? ຄືລາວບໍ່ຢູ່ຫັ້ນນີ້. ໂອ້ຍ ອີບຸນລອດມາແລ້ວ. ແໝ ມື້ຄືນເພິ່ນກໍອຸ້ມລູກໄປນັ້ນກໍ ດີໃຈ ດີໃຈ ໄປພັກຜ່ອນ. ແລ້ວມື້ໜຶ່ງເດີ ອ້າຍເອົາເງິນຄ່າໝາກຄອມ ອັນ ໝາກມ່ວງໃຫ້ເດີ ນີ້ໃຫ້ເດີ. ໃຫ້ກໍສາລີນີ້ຍ່າງນີ້ໄປຊະນີ້ ເຄີຍເຫັນສາລີແບັດອັນນີ້ ຕະຫຼົກອັນດັງຫັ້ນນະ ສາລີ. ສາລີ. ຂໍໃຫ້ເປັນຮູບເປັນຮ່າງ ຂໍໃຫ້ມີຮ້ານ ບໍ່ ຄັນຢູ່ໄດ້ ໄດ້ຕັງຫັ້ນລະ. ຄັນລາວຢູ່ແທ້ນະ. ຄັນວ່າມີໝາກຄໍມີຫຍັງມາຂາຍກໍບຸນນະ ຄົນທີ່ຊັບພອດລາວນະ ດຽວນີ້ນະ. ໝາກຄໍຊິຫວາຍໝູປ່າ ເຂົາກໍເອົາມາກໍມາຂາຍນີ້. ມາກໍເຮັດເປັນປູດເປັນຕອນຂາຍແຫ້ງນະ. ເຜີໆນີ້ບາງເທື່ອເຮົາເຮັດຢູ່ຮ້ານ ຢູ່ເຮືອນໃຜເຮືອນມັນເລີຍກໍໄດ້ນະ ກອງຕາລ່າງຫັ້ນນະ ເນາະ ກອງຕາລ່າງ. ເອົາມາຊື້ເດີ ນີ້ຮ້ານບ່າວນູນ. ອັນນີ້ເອົາໄປມາຊິເກີດການແຂ່ງຂັນໃນການທີ່ວ່າເອົາຂອງປ່າຂອງດົງມາຂາຍເດ້ບາດນີ້ເນາະ. ເຮົາກໍຊິບອກ ສົມມຸດວ່າພໍ່ຄົນໄທຄັນລາວມາເນາະ ກໍວ່າໃຫ້ເມຍເຈົ້າເຝົ້າ ເຈົ້າໄປຊອກເຄື່ອງມາໃສ່ນີ້. ແນວນັ້ນເລີຍ. ແມ່ນແຫຼະ ຄ່ອຍພັດທະນາໄປໃຫ້ເຂົາ ຊອກວິທີຄ່ອຍໆຈອບໄປ. ຫຼາຍຢ່າງ ຈະໄດ້ເບິ່ງກັນຍາວນານ. ເອົາ ລະຄອນເລື່ອງນີ້ບໍ່ຈົບງ່າຍໆ ພີ່ນ້ອງເອີຍ ຍັງຍາວໄກຢູ່. ຍັງຍາວໄກ ນີ້ແຄ່ 2 ປີ ເຂົ້າ 3 ປີນີ້ຊື່. ມີອັນ ມີ ບໍ່ແມ່ນ FC ດອກພີ່ນ້ອງເອີຍເນາະ ມີອັນ ຜູ້ທີ່ເພິ່ນມັກອິດສາຫັ້ນນະ ມັກວ່າບ່າວບຸນນຳ ບໍ່ອະນຸຍາດເນາະ ບໍ່ແມ່ນບ່າວເດ້ ບັກບຸນນຳ ບັກລະຄອນ ອັນ ບັກຂຽນລະຄອນມືທອງ ກຳກັບມືທອງ. ຖ້າເບິ່ງຕໍ່ໄປຊິກຳກັບມືທອງແທ້ໆ ແລ້ວມັນຊິຂຽນ ຊິເຮັດຫຍັງບັດນີ້ ລະຄອນເລື່ອງນີ້ຊິເຮັດແບບໃດແບບໃດ ຊິຂຽນໃຫ້ເບິ່ງເລີຍ. ອັນນີ້ແຫຼະ ເຫັນບໍ່ ດຽວນີ້ເລີ່ມຂຽນນີ້ ໜຶ່ງ ຄືການທີ່ວ່າຈະເວົ້າເລື່ອງເຮືອນຮົ່ມ ສອງມາກໍເວົ້າເລື່ອງການ ກະເສດເຮັດແນວໃດ ສາມມາວ່າເລື່ອງສຳມະໂນຄົວ ສີ່ມາວ່າເລື່ອງສຸຂະອະນາໄມ ຫ້າມາວ່າເລື່ອງພັດທະນາພື້ນຖານໂຄງລ່າງໃຫ້ມັນດີ. ຖ້າເບິ່ງມືກຳກັບທອງຈະຈັດການ ຄ່ອຍເປັນຄ່ອຍໄປ ເອົາ ກໍຈຳເປັນເດ້ເນາະ ເຂົາຮູ້ເດ້ ເຂົາຮູ້ແລ້ວກໍບອກເລີຍຊະເນາະ ບອກໄວ້ກ່ອນເນາະ ບອກໄວ້ກ່ອນ ແລ້ວກໍຝາກຕິດຕາມຊົມລະຄອນແຕ່ລະຕອນເດີ ຢ່າປະຢ່າຖິ້ມເທື່ອໃດ ນັ້ນແຫຼະ ແຕ່ວ່າໂຄງຮ່າງໄດ້ບອກແລ້ວເນາະ ແຕ່ວ່າການ ແນວລາຍລະອຽດຍັງບໍ່ ການສະແດງແລ້ວເບິ່ງຕອນຕໍ່ໄປ ນັ້ນແຫຼະເນາະ ຄວາມຈິງອັນນີ້ເນາະ ແຕ່ດຽວນີ້ກໍຈັກໄປໃສແລ້ວ ບໍ່ເຫັນຄອມເມັນ. ເອົາເນາະ ເອົາ ທຸກຄົນ ສຳລັບຄລິບນີ້ຕອນເຊົ້າກໍຊິລາກັນໄປພຽງເທົ່ານັ້ນເນາະ ແລ້ວພົບກັນໃໝ່ຕໍ່ໄປ ສະບາຍດີ.